ສະບາຍດີພີ່ນ້ອງ, ອັນນີ້ບໍ່ແມ່ນໄມ້ແມ່ນຫຍັງເດີພີ່ນ້ອງເດີ, ນີ້ແມ່ນຍອດຫວາຍເນາະ. ເຮົາຊິແກງຍອດຫວາຍມື້ນີ້, ເພິ່ນວ່າເຜົາເອົາມາຈັ່ງຫອມ. ຍອດຫວາຍຊື້ເທົ່າໃດນີ້ເອື້ອຍ? ເອົາໃສ່ຈັກຊີ້ດີກວ່າພີ່ນ້ອງເອີຍ. ຫຼັງຈາກເຜົາແລ້ວ ເຮົາກໍຈະມາຈີກຈັ່ງຊີ້ເນາະພີ່ນ້ອງ. ນີ້ເຮົາກໍຈະໄດ້ຍອດອ່ອນໆ ນີ້ມັນ ຍອດຫວາຍ. ລົດຊາດມັນກະຈະເປັນຂົມໆ ແຕ່ວ່າກະເປັນຂົມອຳລຳເນາະ, ຂົມນົວໆ ຂົມຫວານໆ ນົວໆ. ຫຼັງຈາກທີ່ເຮົາຊອຍແລ້ວນີ້ ເຮົາຍັງຊິເອົາໄປຕົ້ມອີກນ້ຳໜຶ່ງເນາະ ເພື່ອຈະໃຫ້ມັນລົດຄວາມຫວານລົງ ຄວາມຫວານລົງ ຄວາມຂົມລົງ. ຊອຍຈັ່ງຊີ້ແຫຼະພີ່ນ້ອງເອີຍ. ຜູ້ໃດເຄີຍກິນແດ່ ຄອມເມັນມາບອກກັນແດ່ເດີ ລົດຊາດເປັນຈັ່ງໃດ. ເບິ່ງແບບຜິວເຜີນກໍຈະຄ້າຍຄືໜໍ່ໄມ້ເດ້ເນາະພີ່ນ້ອງເນາະ, ຄ້າຍຄືໜໍ່ໄມ້ ແຕ່ວ່າລົດຊາດຈະແຕກຕ່າງກັນເນາະ. ຕົວນີ້ຈະຂົມອຳລຳ ແຕ່ວ່າໜໍ່ໄມ້ກໍຕົ້ມບໍ່ສຸກ ກະບໍ່ຈືດ ກະຂົມຄືກັນເນາະ. ແຕ່ວ່າຕົວນີ້ເຖິງວ່າຈະຕົ້ມຈືດ ຕົ້ມຈືດປານໃດກໍແມ່ນຍັງຂົມຢູ່ຄືເກົ່າເນາະ, ເພາະວ່າຫວາຍຄຸນລັກສະນະມັນກໍຈະຂົມຄືເກົ່າເດີພີ່ນ້ອງເດີ. ເຮົາຊິຕົ້ມມັນຈັກໜ້ອຍເນາະພີ່ນ້ອງເນາະ ໃຫ້ມັນຈືດກັນແມ່ນ ເພື່ອມັນຈະລົດຄວາມຂົມລົງອີກພີ່ນ້ອງເອີຍ. ອາຫານບ້ານເຈັດເຮັດບໍ່ພໍ. ເຮົາຊິອ່ອມຍອດຫວາຍມື້ນີ້ໃສ່ກະດູກໝູເນາະ, ໃສ່ກະດູກຂ້າງໝູພີ່ນ້ອງເອີຍ ໃຫ້ມັນນົວໆ ກະດູກຂ້າງໝູ. ພິກ ກະທຽມ ຫອມບົວໃສ່ນຳກັນເນາະ. ແກ່ຕັດຂາວ ຕັ້ງຄອມມາຢາບໆ ແນ່ນອນພີ່ນ້ອງເດີ. ເອົາພິກແລ້ວກໍມາໃສ່ກັບໝູຕົວເຮົາກຽມໄວ້ເນາະ, ເອົາໃສ່ກັນເນາະ, ເອົາປຸງຕາມໃຈມັກເດີພີ່ນ້ອງເດີ. ມັກໃສ່ໄດ້ກັບອັນນັ້ນ ໃສ່ແປ້ງນົວບໍ່? ໃສ່ແປ້ງນົວແລ້ວເນາະ. ຕໍ່ໄປແມ່ນໃສ່ປາແດກເນາະ ຂອງເນາະ ອ່ອມຫວາຍ ປະກອບແມ່ນອ່ອມຫວາຍເນາະ ມີພະຍານາກເນາະ ຜັກອີ່ຕູ່ເນາະ ຜັກອີ່ຕູ່ເພື່ອຄວາມເຜັດເນາະ. ອັນນີ້ແມ່ນເຂົ້າເກືອທີ່ເຮົາຍັງບໍ່ທັນໄດ້ຕຳເນາະພີ່ນ້ອງເນາະ, ຍັງຊິຕຳຈັກໜ້ອຍ. ອັນນີ້ໃສ່ປາແດກໄປແລ້ວ ໃສ່ປາແດກແລ້ວຊິເອົາຕົວນີ້ໄປອ່ອມກ່ອນເນາະ ເພື່ອຜັກໝູມັນຫອມກ່ອນເນາະ ແລ້ວຈະເອົາຍອດຫວາຍຕົວມາຕົ້ມໄວ້. ໂອ້ຍ ຢາກໃຫ້ພີ່ນ້ອງໄດ້ກິນເດ້ ຕອນນີ້ຫອມໆ ພີ່ນ້ອງເອີຍ. ຂົ້ວໝູເນາະ ໃສ່ໃບຂີ້ກູດ ກະດູກຂ້າງໝູ. ເຮົາຊິໃສ່ຍອດຫວາຍເນາະ ທີ່ເຮົາຕົ້ມແລ້ວເນາະ ແລ້ວກໍໃສ່ນ້ຳຢານາງເຂົ້າໄປ ນ້ຳຢານາງກັບເຂົ້າເບືອເນາະ ໃສ່ມັນຈະໄດ້ ໃສ່ຢານາງເຂົ້າໄປ. ເບິ່ງຄ້າຍໆ ໜໍ່ໄມ້ເນາະ. ໃສ່ພິກລູກໂດດເຂົ້າໄປ ຂຽວນີ້ເປັນນ້ຳຢານາງ ພີ່ນ້ອງເອີຍ ຂອງຂຽວນີ້ ນ້ຳຢານາງ ເປັນກິນແກງ ຫຼືວ່າອ່ອມຍອດຫວາຍ ໃສ່ໃບຢານາງ ໃສ່ກະດູກໝູນຳ ກະດູກຂ້າງໝູເດີພີ່ນ້ອງເອີຍ ໃສ່ມັນນົວໆ ນົວແລ້ວມັນຊິມັນໄປນຳພ້ອມ. ເຮົາຊິໃສ່ຜັກອີ່ຕູ່ເຂົ້າໄປອີກເນາະ ເພື່ອເພີ່ມຄວາມຫອມ. ໂອ້ຍ ບາດນີ້ ຈະແຊບບໍ່ພີ່ນ້ອງ? ມາກິນກັນເດີ ຢູ່ປາກຊ່ອງແຄມນາວເຮົາ ແກງອ່ອມຍອດຫວາຍເນາະ ໃສ່ກະດູກຂ້າງໝູ ແລ້ວກໍເຮົາມາລຸກດັງໄຟ ແລ້ວກໍເຜົາ ແລ້ວກໍມາຮອດຕອນນີ້ກໍແມ່ນຖືວ່າແລ້ວແລ້ວເດີພີ່ນ້ອງເດີ ກິນນຳກັນ ແຊບໆ ຂົມອຳລຳ.